ເຊິ່ງໃນນີ້ຈະນຳພາທຸກທ່ານນັ້ນໄປຕິດຕາມເບິ່ງເປັນເຫດນ້ຳຖ້ວມເນາະ ຂອງທາງບ້ານປະຊາຊົນຢູ່ທີ່ເຂດລຸ່ມເຂື່ອນຂອງເຂື່ອນໄຟຟ້ານ້ຳງຽບ 1 ແບບກະທັນຫັນ ຈະເປັນແນວໃດ ຕິດຕາມເຫດການຄັ້ງນີ້ພ້ອມໆກັນ. ຕາມການລາຍງານຂອງທາງເມືອງບໍລິຄັນ ແລະ ປະຊາຊົນຂອງທາງບ້ານຫາດຍືນ ໄດ້ມີການລາຍງານໃຫ້ພວກເຮົາໄດ້ຮັບຮູ້ວ່າ ເຂື່ອນໄຟຟ້ານ້ຳງຽບ 1 ໄດ້ມີການເປີດປະຕູນ້ຳເພື່ອລະບາຍນ້ຳຢ່າງກະທັນຫັນ ໄດ້ເຮັດໃຫ້ນ້ຳນັ້ນໄຫຼເຂົ້າຖ້ວມບ້ານເຮືອນຂອງປະຊາຊົນໃນກາງຄືນ ກໍຄືໃນເວລາ 1 ໂມງກາງຄືນຂອງວັນທີ 30 ກັນຍາ 2025 ເຊິ່ງໄດ້ສ້າງຜົນກະທົບໃຫ້ແກ່ປະຊາຊົນທາງບ້ານຫາດຍືນ ແລ້ວກໍບ້ານທ່າເຮືອ ແລະ ສອງບ້ານດັ່ງກ່າວແມ່ນໄດ້ຖືກນ້ຳຖ້ວມ. ປະຊາຊົນປັດຈຸບັນແມ່ນຂາດທີ່ຢູ່ອາໄສ, ເນື້ອທີ່ການຜະລິດ ແລະ ກໍສັດລ້ຽງກໍໄດ້ຮັບຜົນເສຍຫາຍຈຳນວນຫຼາຍກັນເລີຍ. ນອກຈາກນັ້ນຍັງໄດ້ຮັບການລາຍງານມາເພີ່ມຕື່ມເນາະທ່ານຜູ້ຊົມວ່າ ຢູ່ທາງເຂດບ້ານຊົມຊື່ນ ນ້ຳກໍໄດ້ມີການເລີ່ມຖ້ວມເຮືອນຂອງປະຊາຊົນຈຳນວນໜຶ່ງກັນແລ້ວໃນປັດຈຸບັນນີ້. ພ້ອມດຽວກັນນັ້ນກໍໄດ້ມີການລາຍງານເພີ່ມຕື່ມໃນເວລາ 6 ໂມງ 58 ນາທີຂອງວັນທີ 30 ກັນຍາ 2025 ນີ້ ໄດ້ຮັບການລາຍງານສະຖານະການຂອງເຂື່ອນນ້ຳ ຂໍອະໄພ ໄດ້ມີການລາຍງານສະຖານະການຂອງເຂື່ອນໄຟຟ້ານ້ຳງຽບ 1 ລະດັບນ້ຳໃນອ່າງເຂື່ອນໃຫຍ່ແມ່ນມີປະມານຢູ່ 319.88 ແມັດເໜືອນ້ຳທະເລ. ລະດັບນ້ຳເຕັມອ່າງແມ່ນ 320 ແມັດເໜືອນ້ຳທະເລ. ຫ່າງຈາກນ້ຳເຕັມອ່າງແມ່ນ 0.10 ແມັດ ແລະ ນ້ຳໄຫຼເຂົ້າອ່າງເຂື່ອນໃຫຍ່ແມ່ນມີປະມານ 2,900 ແມັດກ້ອນຕໍ່ວິນາທີ. ພ້ອມນັ້ນ ນ້ຳທີ່ປ່ອຍຜ່ານປະຕູລະບາຍແມ່ນ 2,650 ແມັດກ້ອນຕໍ່ວິນາທີນັ້ນເອງ. ປ່ອຍນ້ຳຜ່ານຈັກຜະລິດໄຟຟ້າແມ່ນ 230 ແມັດກ້ອນຕໍ່ວິນາທີ. ປະລິມານປ່ອຍນ້ຳລວມຈາກເຂື່ອນໃຫຍ່ແມ່ນ 2,880 ແມັດກ້ອນຕໍ່ວິນາທີ ຈຶ່ງເປັນຕົ້ນເຫດເກີດໃຫ້ມີນ້ຳຖ້ວມບ້ານເຮືອນຂອງປະຊາຊົນຢ່າງກະທັນຫັນນັ້ນເອງ. ອັນນີ້ເປັນການລາຍງານໃນຕອນເຊົ້າທີ່ຜ່ານມາທ່ານຜູ້ຊົມ ແລະ ໃນປັດຈຸບັນປະຕູນ້ຳ ກໍຄືປັດຈຸບັນປະຕູລະບາຍນ້ຳແມ່ນໄດ້ເປີດຢ່າງຕໍ່ເນື່ອງ ເພື່ອຮັບປະລິມານນ້ຳຈາກທາງພາຍຸທີ່ກຳລັງຈະເຂົ້າມາ ແລະ ປະລິມານນ້ຳປ່ອຍລະບາຍຜ່ານປະຕູໄດ້ມີການປັບປ່ຽນຕາມການເໜັງຕີງຂອງລະດັບນ້ຳໃນອ່າງ ແລະ ກໍປະລິມານນ້ຳໄຫຼເຂົ້າອ່າງນັ້ນເອງ. ຖືວ່າໃນປັດຈຸບັນກໍຍັງມີການເປີດປະຕູນ້ຳກັນຢູ່ເລື້ອຍໆເນາະທ່ານຜູ້ຊົມ, ເພາະວ່າຈາກການລາຍງານເຖິງສະພາບດິນຟ້າອາກາດຈາກທາງກົມອຸຕຸນິຍົມກໍເຊັ່ນດຽວກັນເນາະ, ພວກເຮົາຍັງຈະກຽມພ້ອມໃນການຮັບມືກ່ຽວກັບພາຍຸຕ່າງໆທີ່ຈະພັດເຂົ້າມາໃນປະເທດລາວຂອງພວກເຮົາ. ດັ່ງນັ້ນແລ້ວຝາກໃຫ້ພໍ່ແມ່ພີ່ນ້ອງທຸກໆທ່ານເນາະ ມີສະຕິນຳກັນ, ບໍ່ວ່າຈະເປັນທັງປະຊາຊົນທີ່ຢູ່ທີ່ລຸ່ມເຂື່ອນໄຟຟ້ານ້ຳງຽບ 1 ເນາະ, ປັດຈຸບັນນີ້ທ່ານໃດຢາກຈະເຂົ້າໄປຊ່ວຍເຫຼືອກໍສາມາດເຂົ້າໄປຊ່ວຍເຫຼືອກັນໄດ້, ພົວພັນກັບການຈັດຕັ້ງໄດ້ ຫຼືວ່າຈະເປັນພື້ນທີ່ອື່ນໆກໍເຊັ່ນດຽວກັນເນາະ. ບໍ່ຢາກໃຫ້ ນິ່ງນອນໃຈ, ທຸກທ່ານສາມາດຕິດຕາມຂໍ້ມູນຂ່າວສານໄດ້ ແລະ ກໍກຽມຕົວໄດ້ເນາະ, ລະມັດລະວັງນຳກັນເນາະທ່ານຜູ້ຊົມ. ທັງໝົດກໍຕ້ອງຂໍຂອບໃຈຂໍ້ມູນຂ່າວຄັ້ງນີ້ຈາກບໍລິຄຳໄຊ ໂພວິນ ນັ້ນເອງ.